ສະບາຍດີພະນັກງານເຄົາເຕີຍິງໝົດທຸກຄົນ. ມື້ນີ້ ບີ ແລະ ລິນດາ ເປັນຕົວແທນໃຫ້ແກ່ເບດຕຽນ ຈະມາແນະນຳເອື້ອຍນ້ອງຍິງເຮົາໝົດທຸກຄົນ ກ່ຽວກັບການວັດແທກຊຸດແວັດຢູນິຟອມຢູນິເທວຂອງເຮົາ, ຊຶ່ງເຮົາຈະແບ່ງເປັນສາມພາກຫຼັກ ຄື ສູດພາຍນອກ, ເສື້ອເຊີດ ແລະ ກະໂປງ. ເຮົາຈະເຂົ້າໄປເປັນຂັ້ນຕອນທຳອິດ ນັ້ນແມ່ນການວັດແທກສູດ, ຊຶ່ງການວັດແທກສູດເຮົາຈະມີຢູ່ແປດຄ່າດ້ວຍກັນ. ຂໍ້ຄວນລະວັງສຳລັບການວັດແທກເສື້ອສູດແວັດພາຍນອກ ແມ່ນເຮົາຈະບໍ່ຕ້ອງວັດແທກຮັດຈົນເກີນໄປ ຄືກັບເສື້ອເຊີດ, ເພາະຕາມການແນະນຳຂອງພວກເຮົາແລ້ວ ເສື້ອສູດແວັດພາຍນອກຈະຕ້ອງວັດແທກຫຼວມກວ່າໜ້ອຍໜຶ່ງ ເພື່ອການນຸ່ງຖືໃຫ້ມັນສະບາຍຕາມປ່ອງແວັດ. ໃຫ້ທຸກຄົນວັດແທກດ້ວຍເຄື່ອງໝາຍເປັນຫົວໜ່ວຍຊັງຕີແມັດ. ຮອບທຳອິດແມ່ນ ຄ່າທຳອິດແມ່ນເຮົາຈະວັດແທກຮອບເອິກ, ຊຶ່ງເຮົາຈະວັດເອົາຮອບເອິກບ່ອນທີ່ວ່າມີວົງຮອບກວ້າງທີ່ສຸດ. ຮອບທີສອງແມ່ນວັດເອົາຮອບແອວ, ຊຶ່ງຮອບແອວສຳລັບຄົນຜອມ ເຮົາຈະວັດເອົາຮອບແອວສ່ວນທີ່ວ່າມີຄວາມກວ້າງໜ້ອຍທີ່ສຸດ ແລະ ສຳລັບຜູ້ໃດທີ່ຂ້ອນຂ້າງຈະອວບ ເຮົາຈະວັດເອົາບ່ອນທີ່ໜ້າທ້ອງມີຮອບກວ້າງທີ່ສຸດ. ຮອບທີສາມແມ່ນເຮົາຈະວັດເອົາປາຍເສື້ອ, ຊຶ່ງປາຍເສື້ອຈະແລ້ວແຕ່ຄວາມຍາວຂອງເສື້ອໃຜລາວຕາມຄວາມມັກ. ຮອບທີສີ່ແມ່ນເຮົາຈະວັດເອົາຮອບບ່າໄຫຼ່, ຊຶ່ງເຮົາຈະວັດແຕ່ຊ້າຍຫາຂວາ ຕັ້ງແຕ່ຈຸດສູງສຸດຂອງທັງສອງບ່າ. ຮອບທີຫ້າແມ່ນເຮົາວັດເອົາຄວາມຍາວຂອງແຂນເສື້ອ, ເຮົາຈະວັດຕັ້ງແຕ່ຄວາມສູງຈາກບ່າເມື່ອກີ້ທີ່ເຮົາວັດ ລົງໄປຮອດຈຸດທີ່ວ່າເຮົາຕ້ອງການ. ສຳລັບຄວາມຍາວຂອງແຂນເສື້ອແມ່ນ ຕາມຄຳແນະນຳຂອງພວກເຮົາແມ່ນຈາກແຂນເສື້ອສູດພາຍນອກຈະສັ້ນກວ່າແຂນເສື້ອເຊີດປະມານ 1 ຫາ 2 ຊັງຕີແມັດ. ສ່ວນຄວາມຍາວຂອງແຂນເສື້ອສູດນັ້ນແມ່ນຈະແລ້ວແຕ່ຄວາມມັກຂອງແຕ່ລະຄົນ. ຕໍ່ໄປເຮົາຈະວັດຮອບແຂນ, ຮອບກົກແຂນ, ຊຶ່ງວ່າຮອບກົກແຂນເຮົາຈະວັດເອົາບ່ອນທີ່ວ່າມີຮອບ ມີຄວາມກວ້າງໃຫຍ່ສຸດ. ຕໍ່ໄປແມ່ນເຮົາວັດເອົາຮອບຂອງບ່າ, ຂອງກົກບ່າ. ແລະ ສຸດທ້າຍ ເຮົາຈະມາວັດຄວາມຍາວຂອງເສື້ອສູດ. ເຮົາຈະວັດຕັ້ງແຕ່ຕີນຂອງຄໍເສື້ອຈົນຮອດບ່ອນທີ່ວ່າເຮົາຕ້ອງການ. ສຳລັບຄວາມຍາວແມ່ນຈະແລ້ວແຕ່ຄວາມມັກຂອງແຕ່ລະຄົນເລີຍເນາະ. ຕໍ່ໄປຂັ້ນຕອນທີສອງແມ່ນເຮົາຈະວັດເສື້ອເຊີດພາຍໃນ, ຊຶ່ງເຮົາຈະມີຢູ່ເກົ້າຄ່າດ້ວຍກັນ. ເຮົາຈະມາເລີ່ມກັນເລີຍ. ສຳລັບຄ່າທຳອິດແມ່ນຮອບເອິກ. ເຮົາຈະວັດເອົາຮອບເອິກສ່ວນທີ່ມີວົງກວ້າງທີ່ສຸດຂອງເອິກ. ຕໍ່ໄປຮອບແອວ. ສຳລັບຜູ້ໃດທີ່ວ່າມີຫຸ່ນຜອມ, ເຮົາຈະວັດເອົາຮອບແອວທີ່ວ່າມີວົງກວ້າງນ້ອຍສຸດ. ສ່ວນສຳລັບຜູ້ໃດທີ່ມີຫຸ່ນຂ້ອນຂ້າງຈະອວບ, ເຮົາຈະວັດເອົາຮອບແອວທີ່ວ່າມີວົງກວ້າງໃຫຍ່ສຸດ. ຮອບທີສາມແມ່ນຮອບຂອງຕີນເສື້ອ, ຊຶ່ງຕີນເສື້ອຈະຍາວ ຫຼືວ່າຕ່ຳແລ້ວແຕ່ຄວາມມັກຂອງແຕ່ລະຄົນ. ຮອບທີສີ່ ເຮົາຈະວັດແທກຮອບບ່າໄຫຼ່, ຊຶ່ງຈະເລີ່ມຕັ້ງແຕ່ບ່າຊ້າຍຫາບ່າຂວາ, ເອົາຕາມຈຸດທີ່ສູງສຸດຂອງບ່າເຮົາ ຂອງສອງສົ້ນ. ຕໍ່ມາເຮົາຈະວັດແທກຄວາມຍາວຂອງແຂນເສື້ອ, ຊຶ່ງຕາມການແນະນຳຂອງເຮົາແລ້ວແມ່ນແຂນເສື້ອເຊີດພາຍໃນ ຈະມີຄວາມຍາວກ່ອນແຂນເສື້ອສູດພາຍນອກປະມານ 1 ຫາ 2 ຊັງຕີແມັດ ແລະ ສຳລັບຄວາມຍາວແມ່ນຈະແລ້ວແຕ່ຄວາມມັກຂອງແຕ່ລະຄົນເລີຍ. ເຮົາຈະວັດແທກຕັ້ງແຕ່ບ່ອນທີ່ວ່າມີຄວາມສູງຂອງບ່າສູງສຸດ ລົງໄປຮອດບ່ອນແຂນທີ່ເຮົາ ຄວາມມັກຂອງເຮົາ. ຕໍ່ມາແມ່ນການວັດຄົບແຂນ ຊຶ່ງເຮົາຈະວັດເອົາບ່ອນທີ່ວ່າມີຄວາມກວ້າງໃຫຍ່ທີ່ສຸດ. ແລະ ຕໍ່ມາແມ່ນການວັດເອົາກົກບ່າ. ແລະ ສຸດທ້າຍແມ່ນການວັດຄວາມຍາວຂອງເສື້ອເຊີດ. ເຮົາຈະວັດຕັ້ງແຕ່ຕີນຂອງຄໍເສື້ອລົງໄປຮອດຄວາມຍາວທີ່ເຮົາຕ້ອງການ, ຊຶ່ງຄວາມຍາວແມ່ນແລ້ວແຕ່ຄວາມມັກຂອງແຕ່ລະຄົນເລີຍ. ແລະ ສຸດທ້າຍແມ່ນເຮົາຈະວັດຮອບຂອງຄໍເສື້ອ. ຊຶ່ງວ່າຮອບຂອງຄໍເສື້ອເຮົາຈະບໍ່ໃຫ້ມັນແໜ້ນຫຼາຍຈົນເກີນໄປ, ເພາະຄັນແໜ້ນຫຼາຍເກີນໄປອາດຈະເຮັດໃຫ້ເຮົາບໍ່ມີຄວາມສະບາຍ, ເກີດຄວາມບໍ່ສະບາຍຂຶ້ນ. ຂັ້ນຕອນຕໍ່ໄປຂອງພວກເຮົາແມ່ນຈະວັດແທກກະໂປງ, ຊຶ່ງເຮົາຈະມີສາມຄ່າດ້ວຍກັນ, ໜຶ່ງແມ່ນຮອບແອວ, ສອງແມ່ນຮອບກະໂພກ ແລະ ສາມແມ່ນຄວາມຍາວຂອງກະໂປງ. ຊຶ່ງເຮົາຈະເລີ່ມຕົ້ນດ້ວຍການວັດແທກຮອບທຳອິດແມ່ນຮອບແອວ. ຮອບແອວສຳລັບຄົນໃດທີ່ວ່າມັກແອວຕັ້ງ ຫຼື ແອວລອຍ ແມ່ນໃຫ້ວັດແທກຕາມຄວາມມັກຂອງຕົນເອງ. ຕໍ່ໄປແມ່ນການວັດແທກຮອບກະໂພກ, ຊຶ່ງຮອບກະໂພກຂອງເຮົາແມ່ນຕ້ອງວັດແທກເອົາບ່ອນທີ່ວ່າມີຮອບກະໂພກກວ້າງທີ່ສຸດ ແລະ ເຮົາຕ້ອງວັດແທກໃຫ້ມັນຊື່ກັນ ເພື່ອໃຫ້ໄດ້ຄ່າທີ່ວັດແທກທີ່ຖືກຕ້ອງທີ່ສຸດເນາະ. ແລະ ສຸດທ້າຍແມ່ນການວັດແທກຄວາມຍາວຂອງກະໂປງ, ຊຶ່ງຄວາມຍາວຂອງກະໂປງແມ່ນເຮົາແນະນຳແມ່ນຄວນຈະຍາວສ່ຳກັບຫົວເຂົ່າ ຫຼື ຫຼຸດຫົວເຂົ່າລົງມາ ເພື່ອໃຫ້ມັນເປັນຄວາມສະເໝີພາບ ແລະ ກະເປັນຄວາມງາມຄືກັນເນາະ. ທີ່ແລ້ວໄປນັ້ນກໍແມ່ນສາມຂັ້ນຕອນຫຼັກໃນການວັດແທກຊຸດສູດຢູນຽນເທວ ພະນັກງານເຄົາເຕີຍິງຂອງພວກເຮົາ. ຫວັງວ່າໝົດທຸກຄົນຈະສາມາດນຳໃຊ້ໄດ້ຢ່າງສະບາຍ ແລະ ກະຢ່າງງ່າຍດາຍເນາະ. ຊຶ່ງວ່າເຮົາ ບີ ແລະ ລິນດາ ຕົວແທນໃຫ້ແກ່ເບດຕຽນ ກໍຂໍກ່າວຄຳວ່າ ຂໍຂອບໃຈ.